ະບາຍດີພີ່ນ້ອງ ທັກທາຍສະບາຍດີຍາມແລງໆ. ມື້ນີ້ອອກມາລ້ຽງງົວຍາມແລງພີ່ນ້ອງຈ້າ. ວານນີ້ວ່າຊັ້ນ ຄືນນີ້ຝົນຕົກພີ່ນ້ອງ ຝົນຕົກລົງມາແຮງໆ ແນວ ສຳລັບປີນີ້ເນາະ ຝົນຫາກະຕົກແຮງ ຄືນນີ້ແຫຼະພີ່ນ້ອງ ຕົກແທ້ຕົກວ່າ ນ້ຳຈະເຕັມໄຮ່ເຕັມຄັນຫັ້ນນະ ນາເຂົາເຈົ້າດອກວ່າ ນາເຮົາແມ່ນບົກເບິດເລີຍພີ່ນ້ອງ. ເດີ ຍັງມີນ້ຳຢູ່ແຖວຈອງດອງແຕ່ງແຫຼງ. ຖ້າລົດລຸງກາກເພິ່ນ ຄິວເພິ່ນຍັງບໍ່ວ່າງ. ມື້ນີ້ເພິ່ນລົງມາແລ້ວ ແຕ່ວ່ານາເຮົາມັນຍັງປຽກເນາະ ກໍຍັງ ດຽວຊິປະໃຫ້ມັນມັງກ່ອນຈັກມື້ ຈັ່ງຊິມາຫວ່ານ ໃຫ້ລຸງກາກເອົາລົດໃຫຍ່ມາໄຖມາປັ່ນໃຫ້. ຕອນນີ້ເວລາປະມານ 5 ໂມງແລງພີ່ນ້ອງ ແຕ່ວ່າແດດແດດ ຝົນເທລົງມາຄືນນີ້ ນ້ຳເຕັມໄຮ່ເຕັມຄັນ ລົ້ນໄຮ່ລົ້ນນາເນາະ ນາຫຼາຍຄົນ ເພິ່ນຢູ່ທົ່ງໃຫຍ່ ອັນເພິ່ນຫວ່ານນະ ເຂົ້າອອກຍາວເບິດແລ້ວ. ນາເຮົາກໍຊິຫວ່ານນຳຫຼັງໝູ່ແດ່ ເພາະວ່າຖ້າລົດເນາະ ງົວກໍຮ້ອງນຳແລະໝໍ້ໆຢູ່. ຝົນຕົກ ຟ້າແຕກ ໄຟດັບຄືນນີ້ພີ່ນ້ອງ ຈົນວ່າ 8-9 ໂມງໄຟຈັ່ງມາ. ໄປ ດຽວຊິໄປປ່ອຍງົວລ້ຽງ ປ່ອຍງົວກິນຫຍ້າ. ພໍ່ໃຫຍ່ທອນວ່າຊິເອົາເຂົ້າເມືອລ້ຽງຢູ່ໃນບ້ານຢູ່ ມື້ອື່ນເພິ່ນຊິອອກມາກັບເດັກໆ. ໂອ້ ມຸມນີ້ຄືງາມແທ້ພີ່ນ້ອງ. ເພິ່ນວ່າຊິມາກັບເດັກໆ ມາຈູງງົວໄລ່ງົວເມືອມື້ອື່ນ. ພໍ່ໃຫຍ່ທອນກັບເດັກໆ ເພິ່ນຊິອອກມາໄລ່ເອົາງົວ ເພາະວ່າດາວຊິລົງໃສ່ບາດເນາະ ເຮັດພາເຂົ້າລົງວັດມື້ອື່ນ. ມື້ອື່ນເປັນວັນສິນໃຫຍ່ ຂຶ້ນ 15 ຄ່ຳບໍ່ພີ່ນ້ອງ ວັນສິນເພັງເນາະ. ສວນໝາກນາວພໍ່ໃຫຍ່ທອນ ກໍຄືຊ່ວງນັ້ນເປັນດອກເຕັມຢູ່ ຝົນພັດບໍ່ຕົກພີ່ນ້ອງເອີຍ ມັນກໍຫຼົ່ນເບິດ ຮອດບໍ່ມີໝາກຊ້ຳ. ປຽກເບິດ ຕ້ອງລໍໃຫ້ມັນມັງກ່ອນແຫຼະ ມັນຍັງເປັນຕົມຢູ່. ໝໍ້ ໝໍ້ ບັນຍາກາດຍາມແລງ ໄກ່ກໍອອກຫາເຂ່ຍກິນນຳໄຮ່ນາ. ໂອ້ ບໍ່ໄດ້ໄປດຶງເອົາໜໍ່ ອັນ ໜໍ່ຂ່າເນາະ ໄປອັນ ຊິເຮັດເມນູອີ່ຫຍັງ ໜຶ້ງຜັກກັບແຈ່ວປາແດກ. ດາວຫາເກັບຜັກ ໄປເກັບຜັກແຖວຂ້າງເຮືອນນັ້ນແຫຼະ ກັບຍອດຂ່າ. ໃນນີ້ກໍມີສວນຂ່າ ດຽວຊິໄປເບິ່ງວ່າມັນຊິມີຍອດຫຼືບໍ່. 5 ໂມງແລງແລ້ວ ຍັງແດດບໍ່ໄດ້ຖອຍ. ໝໍ້ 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 ໝໍ້. 5 ໂມງແລງແລ້ວ ຍັງແດດບໍ່ໄດ້ຖອຍເນາະ ແດດແທ້ແດດວ່າ ແດດຍາມນີ້ກໍຄືແບບແຫມແຮງ ຮ້ອນແຮງພີ່ນ້ອງເອີຍ ເຮັດອີ່ຫຍັງກໍຈົນບໍ່ໄດ້ພຸ້ນແຫຼະ. ບັກຈອກແຈກ ຂອງຄືກັນບໍ່? ເຮີ້ຍ ໂພດ ທາງໂພດໆ ໃສພໍ່ໃຫຍ່ທອນຜູກຢູ່ຫວ່າງໃດ? ຂອງ າເບິ່ງຍອດຂ່າວ່າມີຫຼືບໍ່. ເກັບເອົາດອກມັນນີ້ບໍ່ ມື້ໜຶ່ງແຊບຄືກັນເດ້. ໂອ້ຍ ລືມຖືຖົງຢາງມານຳພີ່ນ້ອງ. ນີ້ ດອກຂ່ານີ້ກໍໜຶ່ງ ກິນກັບແຈ່ວກໍແຊບນະຈ໊ະ. ນີ້ ຫາເອົາຕົວຈຸ່ມໆນີ້. ງາມ. ດອກຂ່າ. ຕົກຂີ້ຕົມເດີລະສຸດ. ຂ່ານີ້ຍືນໆ ພີ່ນ້ອງເອີຍ ຂ່ານ້ອຍ. ໃນນີ້ຊິເປັນໄຮ່ນາເນາະ ນ້ຳກໍຊິໂຫງເຕັມຢູ່ ແຕ່ມັນກໍບໍ່ຕາຍເສີຍເດ້ແຫຼະ ຍືນອີ່ຫຼີ. ຮ້ອນໆ ຈັກຍອດມັນຢູ່ໃສບຸ ຄືຮົກແທ້. ໄດ້ແລ້ວພີ່ນ້ອງ ດອກຂ່າ ເຮົາຫາເອົາແຕ່ດອກຈຸ່ມໆ ແລ້ວກໍຍອດຂ່າ ໜໍ່ຂ່າ ເຮົາຊິເອົາມາຕື່ມກັບໂຕຢູ່ເຮືອນເນາະ. ດາວເກັບໄວ້ ແລ້ວປອກໄວ້ແລ້ວຢູ່ເຮືອນກັບຜັກແດ່. ອັນນີ້ເຮົາກໍຊິເອົາມາຕື່ມກັນ ໜຶ້ງ ເຮັດແຈ່ວປາແດກລົງວາດຈ້າ. ດຽວນັ່ງເຝົ້າງົວ ລ້ຽງງົວ ກິນຫຍ້າກ່ອນຈັກຄາວ ຈັ່ງຄ່ອຍເມືອ. ສວນພໍ່ໃຫຍ່ທອນກໍຊິມີອີ່ຫຍັງ ຕົ້ນມ່ວງ ຕົ້ນມະຂາມ ຕົ້ນອີ່ຫຍັງບຸ ຫຼາຍແນວພີ່ນ້ອງເອີຍ. ສຳມະປີຮູບຜຶກສວນພໍ່ໃຫຍ່ທອນນະ. ໂອ້ ຕອນນີ້ກໍຕົ້ນໄມ້ກໍໃຫຍ່ເບິດແລ້ວລະ ຈັກຫຍັງເປັນຫຍັງ. ນັ່ງຢູ່ນີ້ ຍຸງກະຕອມ ຈັກຍຸງຈັກແມງໄມ້. ສະພາບ ສີກ້ອງ ກ້ອງໜ້າແບບເຫຼືອງໆ ພີ່ນ້ອງເອີຍ. ຮ້ອນອ້າວ. ຕົກແລ້ວ ແລ້ວກໍຮ້ອນກໍອ້າວຄືເກົ່າ. ແຕ່ສຽງຟ້າຮ້ອງຢູ່ທາງໃດບຸ? ບໍ່ວ່າຊິຕົກອີກແລ້ວ ເລີຍຊິບໍ່ໄດ້ຫວ່ານເຂົ້າເນາະພີ່ນ້ອງ. ຫວ່ານປຽກເອົາບໍ່? ຫວ່ານຄືຫວ່ານກ້ານີ້ບໍ່? ຮ້ອນໆ ຕະກີ້ນັດກັນວ່າມື້ນີ້ວ່າຊິໄປບຸນອັນບັ້ງໄຟເນາະ ບຸນບັ້ງໄຟບ້ານນາຍູງ ງານສຸດທ້າຍ ທ້າຍສຸດ ສຸດທ້າຍກໍບໍ່ໄດ້ໄປຈ້ອຍ ເພາະວ່າຝົນຕົກເນາະ. ອ້າຍບ່າວລາວຄາເປັ່ງນ້ຳໄຮ່ນ້ຳນາເນາະ ກໍເລີຍບໍ່ໄດ້ໄປພີ່ນ້ອງເອີຍ. ວ່າຊິໄດ້ໄປຖ່າຍບັນຍາກາດໃຫ້ເບິ່ງ ບໍ່ໄດ້ໄປຈ້ອຍ. ໂອເຄຈ້າພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ດາວກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ຝາກເປັນກຳລັງໃຈແດ່ເດີພີ່ນ້ອງ ກົດໄລກົດແຊ ຝາກເຂົ້າເບິ່ງເຂົ້າຊົມຄລິບແດ່ເດີຈ້າ. ພໍ້ກັນຄລິບໜ້າເດີ ສຳລັບຄລິບນີ້ ບາຍບາຍ.